ລິບ. ຂ້ອຍກັບເມຍນີ້ບໍ່ມີແລ້ວ ຂ້ອຍມອບໃຫ້ຊຸມເຈົ້າແລ້ວ. ອັນນີ້ແຫຼະນ້ອງສັບສົນນະ. ຄັນແມ່ນວ່າແນວນັ້ນກະມີກະບອກເພິ່ນແນວນີ້ ໃຫ້ເພິ່ນເຄຍກັບແມ່ນັ້ນເອງ. ນ້ອງນັ້ນບໍ່ກ່ຽວແລ້ວ ເພາະວ່ານ້ອງກໍບໍ່ໄດ້ມີສິດ ແມ່ນບໍ່ແຫຼະ? ຂ້ອຍຢາກບອກເພິ່ນຢູ່ ນ້ອງໂຕງນະ ທີ່ເພິ່ນຂາຍນີ້ ຈຸດປະສົງຂອງເອື້ອຍຈູລີເພິ່ນກະວ່າ ມາຊື້ໄວ້ນີ້ວ່າ ໃຫ້ຍາດພີ່ນ້ອງໄປເຂົ້າ ໃຜມາຢູ່ກໍໄດ້ເດ້. ຈຸດປະສົງຂອງເພິ່ນນະ ມັນດີສຸດຊັ້ນເລີດ. ເພິ່ນເວົ້າມື້ໃດແຫຼະ ບ່າວບອດ? ອ້າຍເຂົາໄປຫັ້ນເດ້ ມື້ນັ້ນລະ. ໂອ້ຍ ອັນນີ້ແຫຼະນ້ອງລະປວດຫົວ ເວົ້າປີ້ນໄປປີ້ນມາ ຈັກໜ້ອຍວ່າບໍ່ເອົາ ຈັກໜ້ອຍວ່າບໍ່ຂຶ້ນ ຈັກແນວໃດນ້ອງລະ ໂອ້ ນ້ອງລະເມື່ອຍ. ມັນແບບນີ້ນ້ອງແຕ ເພິ່ນນະບໍ່ເຂົ້າໃຈວ່າຈຸດປະສົງຂອງຜູ້ໃຫຍ່ເພິ່ນລະ ວ່າຕັດເພິ່ນຂາດຄັກແນ່. ແທ້ຈິງລະເອື້ອຍຈູລີເວົ້າ ຂ້ອຍເບິ່ງໃນຄລິບເວົ້າອີ່ຫຼີນະ ລາວວ່າຊື້ໄວ້ ສົມມຸດຕົກໃນອະນາຄົດກະ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສຳບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ກໍຍັງຢູ່ເຮືອນຢູ່ຊານຢູ່ຕອນເຊົ້າມື້ນີ້ເນາະ. ທາງເຮົາກໍຊິໄດ້ໂທຖາມນ້ອງແຕສາກ່ອນພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ຂຶ້ນລົດຂຶ້ນລາງແລ້ວບໍ່ເນາະ. ກໍຄືນ້ອງແຕເພິ່ນຊິມາເຊັນມອບກຳມະສິດໃຫ້ເຈົ້າຂອງໃໝ່ ເລື່ອງດິນດອນຫັ້ນແຫຼະ ດິນເຮືອນຊານຕອນນັ້ນແຫຼະເນາະ. ເຮົາຊິໂທຖາມເພິ່ນກ່ອນວ່າເພິ່ນຂຶ້ນລົດຫຼືຍັງ. ບາງທີຊິໄດ້ໄປຮັບເພິ່ນຢູ່ເຊໂນເດ້ນີ້ພີ່ນ້ອງເອີຍ. ເພິ່ນມາຮອດແລ້ວ ເພາະວ່າລົດມັນມາຈອດຢູ່ນັ້ນເດ້ ຮັບໄປເຊັນເລີຍເນາະ. ເພາະວ່າເຮົາໄດ້ຄຸຍກັນແລ້ວ ປຶກສາກັນລຽບຮ້ອຍແລ້ວກັບບ່າວລິເນາະ ເລື່ອງອັນດິນດອນຕອນຫຍ້ານ້ອງແຕລະຊິເອົາຈັ່ງໃດ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ມອບໝາຍໃຫ້ບ່າວລິເປັນຄົນດຳເນີນການ ເວົ້າງ່າຍໆຊະເນາະ ເປັນຜູ້ອັນດຳເນີນເລື່ອງນີ້ເນາະ. ບໍ່ແມ່ນວ່າເພິ່ນຂວ້າມກາຍທາງບ່າວຕຽງດອກພີ່ນ້ອງເອີຍ ແຕ່ວ່າເພິ່ນກໍໄດ້ຖາມນ້ອງບ່າວຕຽງແລ້ວ ທາງຜູ້ໃຫຍ່ເພິ່ນກັບບ່າວຕຽງເພິ່ນວ່າບໍ່ຢາກຫຍຸ້ງແລ້ວ ເພາະວ່າມັນຊິຍາກ. ທາງບ່າວຕຽງເພິ່ນກໍ ຊ່ວງນີ້ເພິ່ນກໍມີເລື່ອງຫຍຸ້ງໆຢູ່ພີ່ນ້ອງເອີຍ ແມ່ລາວກໍບໍ່ສຳບາຍ ເປັນກຳລັງໃຈໃຫ້ເພິ່ນເດີພີ່ນ້ອງເນາະ. ເຮົາກໍໄປເຈີເລື່ອງແບບນີ້ແລ້ວມັນອຸກໃຈຄືຫຍັງນີ້ ບໍ່ວ່າເພິ່ນວ່າໂຕພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ແລ້ວມີອີກເລື່ອງໜຶ່ງ ບ່າວບອດກໍຊິໄດ້ຄຸຍກັບນ້ອງແຕ ເລື່ອງນ້ອງຕຸກນີ້ແຫຼະ ເພາະວ່າມື້ນັ້ນບ່າວບອດເຂົ້າໄປກະ ນ້ອງຕຸກເພິ່ນບໍ່ເຂົ້າໃຈປານໃດກັບຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ແລະ ຖ້າເປັນໄປໄດ້ຢາກໃຫ້ນ້ອງແຕອະທິບາຍໃຫ້ນ້ອງຕຸກເຂົ້າໃຈເລັກໆນ້ອຍໆ ພີ່ນ້ອງເອີຍ ເພາະວ່ານ້ອງຕຸກນີ້ເພິ່ນບໍ່ເຂົ້າໃຈຫຍັງ. ເພິ່ນຄິດວ່າເພິ່ນນະຖືກຖິ້ມຜູ້ດຽວນະ ແທ້ຈິງແລ້ວຈຸດປະສົງຂອງຜູ້ໃຫຍ່ເພິ່ນນີ້ ເພິ່ນຮັກແພງເບິດ ຊື້ກໍບໍ່ໄດ້ໃຫ້ເປັນຂອງຜູ້ໜຶ່ງຜູ້ດຽວ ຊື້ດິນບ່ອນໃໝ່ກໍໄດ້ ໃຫ້ເປັນມູນມໍລະດົກ ຍາດຕິພີ່ນ້ອງເພິ່ນລະພໍໄດ້ໄປມາ ກາຍໄປມາ ພໍໄດ້ພັກພາເພິ່ງ ພໍໄດ້ອາໄສ ເວົ້າງ່າຍໆຊະ ບ່ອນຢູ່ ຄືນີ້ແຫຼະ ມາກໍບໍ່ມີບ່ອນຢູ່ບ່ອນເຊົາ ພໍ່ຈ້ອຍມາກໍໄປພັກຢູ່ນຳຄົນຮູ້ຈັກຊື່ໆຫັ້ນນະ ບໍ່ມີເຮືອນຊານເປັນຫຼັກເປັນແຫຼ່ງເນາະ. ເອົາ ບາດນີ້ໂອເຄ ພີ່ນ້ອງເອີຍ ຊິໄດ້ໂທຫານ້ອງແຕສາກ່ອນບາດນີ້ເນາະ ເປັນແນວໃດ ຮອດໃສແລ້ວ ໄປໂທເບິ່ງກັນເລີຍພີ່ນ້ອງເອີຍ. ຍິນບໍ່ນີ້ບ່າວບອດ? ໄດ້ຍິນຢູ່ ໄດ້ຍິນບໍ່ທາງນັ້ນ? ໄດ້ຍິນ. ເອົ້າ ເປັນໃດນ້ອງແຕ ຂຶ້ນລົດແລ້ວ? ຍັງ. ຍັງຢູ່ເຮືອນຢູ່? ໄດ້ຍິນບໍ່? ໄດ້ຍິນຢູ່ ວ່າແຕ່ໃດ? ຍັງຢູ່ເຮືອນຢູ່ບໍ່ດຽວນີ້? ອອກມາລັດລົດແລ້ວ ແຕ່ຍັງບໍ່ໄດ້ຂຶ້ນລົດຊື່ໆ. ມາກັບອັນນ້ອງບອຍບໍ່? ແມ່ນ. ອໍ ວ່າລົດຢູ່ພຸ້ນແມ່ນບໍ່? 9 ໂມງກໍມີແລ້ວ ຫາກທຳອິດ ຕອນນັ້ນນະ 8 ໂມງເພິ່ນກໍອອກແລ້ວລົດ ດຽວນີ້ບໍ່ເຫັນ. ປະມານຈັກຊົ່ວໂມງນັ່ງລົດມາຮອດນະ? ກະແມ່ນວ່ານ້ອງເຄີຍນັ່ງແຕ່ຕອນນັ້ນ ເພາະວ່ານ້ອງເມືອລົງຢູ່ດົງໝາກງາວ ກະນ້ອງຂຶ້ນລົດກະສວຍແລ້ວ ມື້ນັ້ນຕອນ 10 ໂມງ 4 ໂມງຮອດພຸ້ນ. ທາງເບົາຫຼີວ່າ ຄັນແມ່ນວ່າມາມື້ອື່ນ ໃຫ້ໄປເຊັນມື້ນີ້ ຄ່ຳກະໃຫ້ເພິ່ນເຊັນໃຫ້ຫັ້ນນະ. ເພາະວ່ານ້ອງກະເຂົ້າມາດອງເດ້. ແມ່ນ. ພໍດີອັນນັ້ນເນາະ ນ້ອງເວົ້າວ່າວັນທີ 15 ແລ້ວເພິ່ນເວົ້າວ່າມັນເຫິງໂພດ. ຜູ້ເພິ່ນຢາກຊື້ດິນນະ ເລັ່ງເຈົ້ານະເນາະ ວ່າແລ້ວກະໄດ້. ແມ່ນ ເພິ່ນບໍ່ຢາກຖືເງິນເຫິງ ເພິ່ນວ່າກະແມ່ນຄວາມເພິ່ນແຫຼະເນາະ ມັນບໍ່ແມ່ນເງິນໂຕເອງຫັ້ນນະ. ໂອ້ ທາງນາຍບ້ານເພິ່ນຫັ້ນແຫຼະເນາະ. ບໍ່ ພີ່ນ້ອງເພິ່ນຕິ ພີ່ນ້ອງໂຕຜູ້ວ່າຊື້ດິນນີ້ຕິ ຫຼືວ່າແນວໃດ ເພິ່ນໂທມາບອກ. ມັນຊິເບິດ ເພິ່ນໂຕໃຊ້ຖືເງິນໄວ້ເຫິງນະ ມີແນວຊື້ແນວອື່ນ. ເພິ່ນກະຢ້ານນີ້ແຫຼະ ເງິນກະເງິນຫຼາຍເພິ່ນວ່າ. ກິນເຂົ້າກິນນ້ຳແລ້ວບໍ່ ຊິອອກມານະ? ບໍ່ ບໍ່ໄດ້ກິນ. ຊື້ຂະໜົມພຸ່ມພວງກິນຕາມທາງເອົາເນາະ. ນັ້ນແຫຼະ ບ່າວໂອລິເພິ່ນໂອນເງິນມາໃຫ້ 600,000 ຍັງບໍ່ໄດ້ຈຸກຄ່າລົດສອງຄົນ. ບໍ່ໄດ້ກິນຂະໜົມພຸ່ມພວງຊ້ຳ. ອົດເອົາ ມາກິນຢູ່ເຮືອນບ່າວບອດພຸ້ນແຫຼະ. ຢູ່ມາພີ້ມີແຕ່ເລ່ມະເຂືອຫັ້ນໄດ໋ນ້ອງແຕເອີຍ. ເລ່ຫຍັງກະເລ່ນະ. ກັບທອດໄຂ່ໄກ່ເທົ່ານັ້ນແຫຼະ. ທອດໂລດນະ ອີ່ຫຍັງກະ. ເປັນໃດ ອັນ ຊິໃຫ້ໄປຮັບເອົາບໍ່ຢູ່ເຊໂນນະ ຫຼືວ່າຈັ່ງໃດນີ້? ແມ່ນ ໃຫ້ມາຮັບເອົາຢູ່ເຊໂນ ແລ້ວກະຄັນແມ່ນວ່າມັນບໍ່ຄ່ຳແລ້ວ ເຮົາກະແລ່ນເມືອເຊັນເລີຍຫັ້ນນະ. ໂອ້ ດຽວນ້ອງຊິໂທກັບນາຍບ້ານໃໝ່. ມັນກະບໍ່ຄ່ຳດອກ ມັນບໍ່ໄດ້ໄກກະດອກປານນັ້ນຂ້ອຍວ່າ. ແມ່ນ ເພາະວ່ານ້ອງກະພ້າວເມືອພ້າວມາຫັ້ນນະ ເພາະວ່າມັນມີດອງນີ້ຢູ່ທາງພີ້ ຄັນແມ່ນວ່າແລ້ວດອງອີ່ຫຍັງກະ ຄັນແມ່ນວ່າເວົ້ານັ້ນເນາະ ຄັນແມ່ນວ່າເພິ່ນໄດ້ດິນແລ້ວ ເພິ່ນເຮັດເຮືອນໃຫ້ ນ້ອງກະຊິໄດ້ເມືອອີກຫັ້ນນະ ກະໄດ້ເມືອຫຼິ້ນ. ອໍ ຕ້ອງເວົ້ານີ້ ເຈົ້າມາປຶບເຊັນແລ້ວແລ່ນເມືອໂລດເນາະ. ແມ່ນ ຕື່ນເຊົ້າມາພຸ້ນແຫຼະ ຈັ່ງຊິໄດ້ເມືອ. ແລ່ນເມືອລະ ແລ້ວຈັ່ງລົງມາຫາຄົ້ນຄວ້າວິທີຊື້ດິນອີກ ມາແປະໂປ້ເອງ ເຊັນຊື້ຢູ່ທາງດົງແງວອີກນີ້ເນາະ. ແມ່ນ ແມ່ນ ເພາະວ່າຢູ່ພີ້ມັນກະມີດອງເດ້ ດອງປ້າ ອັນນີ້ກະວຽກກະຫຼາຍແດ່ ຫາກເຮັດຈັ່ງໃດສາ ມັນພ້າວວຽກໃຜວຽກມັນນັ້ນແຫຼະ ຄືນ້ອງວ່າແຫຼະ. ແມ່ນແຫຼະ ມັນ ຄັນເພິ່ນພ້າວຂອງເພິ່ນກະຄືຊິຮີບພ້າວລົງມາເຊັນໃຫ້ເພິ່ນເນາະ. ແມ່ນ ແມ່ນ. ອໍ ທຳອິດນ້ອງຂໍເພິ່ນວ່າວັນທີ 15 ນ້ອງວ່າ ເພິ່ນວ່າ ໂອ້ ບໍ່ໄດ້ແລ້ວ ມັນເຫິງໂພດ. ມື້ນີ້ວັນທີຫຍັງຊະ ວັນທີ 9? ມື້ນີ້ວັນທີ 10 ມື້ນີ້ 10 ແລ້ວ. ແມ່ນ. ຕັ້ງແຕ່ຖ້າມີເວລານີ້ ວ່າອັນນັ້ນ ຢາກໃຫ້ເຈົ້າບອກຕຸກກັບເຈືອເລື່ອງອັນດິນນີ້ນະ. ໂອ້ຍ ນ້ອງບໍ່ເຂົ້າໄປແລ້ວ ໃຫ້ຜູ້ບ້ານເພິ່ນເຄຍແລ້ວ ເພາະວ່າແມ່ນັ້ນເພິ່ນກໍບໍ່ໃຫ້ນ້ອງເຂົ້າໄປ. ໂອ້ ຂ້ອຍກໍບໍ່ໄດ້ເຂົ້າໄປ ຂ້ອຍບໍ່ຢາກເຂົ້າໄປ ມັນດຣາມາຫຼາຍ. ບໍ່ເຂົ້າດອກ ມັນດຣາມາຫຼາຍ ນ້ອງກໍບໍ່ຢາກເມືອ ແບບບໍ່ຢາກຫຍຸ້ງຄືກັນ. ຄັນແມ່ນວ່າເພິ່ນຊິມາຫານ້ອງໃນເຮືອນຜູ້ບ້ານນະ ນ້ອງຊິບອກຢູ່ດອກ. ເພິ່ນກໍຊິມາຫາຢູ່ດອກ ເພາະວ່າເພິ່ນມີແນວເວົ້າກັບເຈົ້າຢູ່. ເພາະວ່າເພິ່ນ ຂ້ອຍ ເພິ່ນເວົ້າຫຼັງໄມ ເພິ່ນບໍ່ໄດ້ໃຫ້ຂ້ອຍຖ່າຍ. ຕອນນີ້ບ່າວຖ່າຍຄລິບບໍ່ຊະ? ດຽວນີ້? ແມ່ນ. ຂ້ອຍຖ່າຍຄລິບດຽວນີ້ນະ. ຄັນແມ່ນອັນນັ້ນກໍ ຄັນແມ່ນວ່າເພິ່ນບໍ່ຢາກໃຫ້ເວົ້າກໍ ນີ້ກໍບ່າວເຊົາຖ່າຍຄລິບ ບ່າວຈັ່ງບອກນ້ອງກໍໄດ້ຫັ້ນນະ ເພາະວ່າບໍ່ຢາກເອີ່ຍຊື່ເຂົາລົງຄລິບອີກຫັ້ນນະ. ບໍ່ ເພິ່ນນັ້ນ ເລື່ອງອັນນີ້ນະ ຂ້ອຍຢາກໃຫ້ເຈົ້າເວົ້າກັນສອງຄົນຊື່ໆ. ແຕ່ ເລື່ອງແນວໃດແຫຼະ ບອກຄ່າວໆໄດ້ບໍ່? ອັນເລື່ອງທີ່ວ່າດິນນີ້ ນ້ອງຕຸກເພິ່ນວ່າ ເຮົາກໍຄືມີລາຍຊື່ໃນຫັ້ນນະ ນ້ອງຕຸກເພິ່ນວ່າ. ນ້ອງລະຢາກເວົ້າແນວນີ້ມື້ນະ ນ້ອງເບິ່ງຄລິບຢູ່ ບໍ່ແມ່ນວ່ານ້ອງບໍ່ເບິ່ງຄລິບ. ຂ້ອຍກັບເມຍນີ້ບໍ່ມີແລ້ວ ຂ້ອຍມອບໃຫ້ຊຸມເຈົ້າແລ້ວ. ອັນນີ້ແຫຼະນ້ອງສັບສົນນະ ຄັນແມ່ນວ່າແນວນັ້ນກະມີກະບອກເພິ່ນແນວນີ້ ໃຫ້ເພິ່ນເຄຍກັບແມ່ນັ້ນເອງ ນ້ອງນັ້ນບໍ່ກ່ຽວແລ້ວ ເພາະວ່ານ້ອງກໍບໍ່ໄດ້ມີສິດ ແມ່ນບໍ່ແລະ? ຂ້ອຍຢາກບອກເພິ່ນຢູ່ ນ້ອງຕຸກນະ ທີ່ເພິ່ນຂາຍນີ້ ຈຸດປະສົງຂອງເອື້ອຍຈູລີເພິ່ນກະວ່າ ມາຊື້ໄວ້ນີ້ວ່າ ຍາດພີ່ນ້ອງໄປເຕົ້າ ໃຜມາຢູ່ກະໄດ້ເດ້ ຈຸດປະສົງຂອງເພິ່ນນະ ມັນດີສຸດຊັ້ນເລີດ. ເພິ່ນເວົ້າມື້ໃດແຫຼະ ບ່າວບອດ? ອ້າຍເຂົາໄປນັ້ນເດ້ ມື້ນັ້ນລະ. ໂອ້ຍ ອັນນີ້ແຫຼະນ້ອງລະປວດຫົວ ເວົ້າປີ້ນໄປປີ້ນມາ ຈັກໜ້ອຍວ່າບໍ່ເອົາ ຈັກໜ້ອຍວ່າບໍ່ຂຶ້ນ ຈັກແນວໃດນ້ອງລະ ໂອ້ ນ້ອງລະເມື່ອຍ. ມັນແບບນີ້ນ້ອງແຕ ເພິ່ນນະບໍ່ເຂົ້າໃຈວ່າຈຸດປະສົງຂອງຜູ້ໃຫຍ່ເພິ່ນລະ ຊຶກວ່າປັດຕັດເພິ່ນຂາດຄັກແນ່ ແທ້ຈິງລະເອື້ອຍຈູລີເວົ້າ ຂ້ອຍເບິ່ງໃນຄລິບເຮົາອີ່ຫຼີນະ ລາວວ່າຊື້ໄວ້ ສົມມຸດຕົກໃນອະນາຄົດກະ ສົມມຸດບໍ່ມີບ່ອນຢູ່ບ່ອນໄປກະມາຢູ່ໄດ້ຫັ້ນນະ. ແມ່ນ. ຄັນຕົກເຂົ້າໃຈຕອນນີ້ກະຊິດີ. ເພິ່ນກະ ເພິ່ນນະເວົ້າຄືນ້ອງເລີຍ ຄັນແມ່ນວ່າຄວາມໝາຍ ຄັນແມ່ນວ່າຕຸກເນາະ ຕຸກນີ້ບໍ່ມີຫວ່າງເພິ່ງຫວ່າງອາໄສແລ້ວ ແນວນີ້ຫັ້ນນະ ກັບໄປຢູ່ນຳເອື້ອຍລະໄດ້. ນ້ອງກໍໄດ້ເບິ່ງຄືກັນຄລິບເພິ່ນນະ ບາດແລ້ວເພິ່ນເຂົ້າໃຈວ່າ ບໍ່ໃຫ້ຜົວເພິ່ນໄປຢູ່ນຳແນວນີ້ນະ ບໍ່ໃຫ້ຜົວເພິ່ນໄປຢູ່ນຳຈັ່ງຊັ້ນຈັ່ງຊີ້ ກໍແມ່ນ ກໍນ້ອງບໍ່ຢາກໃຫ້ເມືອຢູ່ນຳກັນແມ່ນບໍ່ແຫຼະ ກໍຄົນບໍ່ເຄີຍຖືກກັນແຕ່ເກົ່າແລ້ວ. ອັນນີ້ລະ ຢາກບອກໃຫ້ນ້ອງແຕວ່າ ຄ່ອຍເວົ້າກັນໃຫ້ນ້ອງຕຸກນະ ເພິ່ນເຂົ້າໃຈ ມັນຈັ່ງຊິບໍ່ເດືອດຮ້ອນ ແບບວ່າມັນຊິບໍ່ມີເລື່ອງກັນໃນພາຍຫຼັງຫັ້ນນະ. ມັນຈັ່ງຊິຖືກຕ້ອງປອງດອງກັນຕໍ່ໄປໃນອະນາຄົດ. ຫາກມີ ນ້ອງກໍມີເລື່ອງໜຶ່ງຢູ່ຊິເວົ້າກັບບ່າວ ຖ້າເວົ້າຫຼັງໄມ ນ້ອງກະ ຟັງນ້ອງແຕ ອ້າຍຊິເວົ້ານັ້ນ ດຽວນີ້ນະ ອ້າຍຄິດວ່ານະ ຕຸກນະ ອາດຊິບໍ່ເຂົ້າໃຈຈຸດປະສົງຂອງຜູ້ໃຫຍ່ເພິ່ນ ວ່າຕັດເພິ່ນອອກຢ່າງດຽວ ແທ້ຈິງແລ້ວເພິ່ນເຮັດຖືກຕ້ອງແລ້ວ ຕາມທີ່ເພິ່ນເຮັດ ຕາມທີ່ຂ້ອຍຟັງ ເພິ່ນຮັກແພງ ແບບວ່າອ້າຍນ້ອງເຂົາເຈົ້າເບິດຫັ້ນ. ຕາມທີ່ຂ້ອຍຟັງເພິ່ນເວົ້ານະ ພຽງແຕ່ວ່າຜູ້ນັ້ນລະບໍ່ເຂົ້າໃຈ ລະອ້າຍລະຢາກໃຫ້ນ້ອງແຕນະ ບອກນ້ອງຈົບເຈືອໃຫ້ເຂົ້າໃຈ ໃຫ້ຮູ້ເລື່ອງຮູ້ລາວ ເປັນການສ່ວນຕົວ ບໍ່ໃຫ້ທາງຜົວເພິ່ນຮູ້ນະ ເວົ້າງ່າຍໆ ຖ້າເປັນການສ່ວນຕົວແບບ ໂອ້ຍ ເຈົ້າຢ່າເວົ້າແນວນັ້ນນະບ່າວບອດ ເຈົ້າຢ່າເວົ້າວ່າເປັນການສ່ວນຕົວ ບໍ່ໃຫ້ຜົວເພິ່ນຮູ້ ແລະເພິ່ນກໍບອກຄືເກົ່າ ຜົວເມຍເຂົາ ເຂົາບໍ່ປະກັນດອກ. ແມ່ນຢູ່ດອກ ບອກຫຼາຍເລື່ອງຂອງເລື່ອງ ຄັນແມ່ນວ່ານ້ອງຊິເວົ້າຫຼາຍ ເພິ່ນກໍເອົາໄປບອກຜົວເພິ່ນຄືເກົ່າ ມັນແຮ່ງຊິລຳບາກບາດນີ້ ມີແຕ່ວ່າ ມັນແຮ່ງຊິເດືອດກວ່ານີ້. ປ່ອຍໄປຊະກ່ອນເນາະ. ແມ່ນ ແລ້ວແບບ ແລ້ວເພິ່ນຊິຄິດເອງໄດ້ດອກ ເພາະວ່າຕອນນີ້ເພິ່ນຍັງຄິດຫຍັງບໍ່ໄດ້ດອກ. ເພາະວ່າເພິ່ນຖາມອັນອ້າຍຫຼັງໄມນະ ມື້ນັ້ນອ້າຍເຂົ້າໄປ ອ້າຍກໍບໍ່ໄດ້ຖ່າຍຄລິບເພິ່ນດອກ ຖ່າຍຄລິບຈົບແລ້ວເພິ່ນກໍເມືອເດ້ມື້ນັ້ນ ເບິ່ງຄລິບຢູ່ບໍ່ ຕອນເພິ່ນມາຫາແຕ່ໄຂ່ມົດແດງຫັ້ນນະ? ບໍ່ ນ້ອງບໍ່ໄດ້ເບິ່ງ ນ້ອງເບິ່ງແຕ່ຄລິບໂຕເອງ. ເບິ່ງແຕ່ຄລິບໂຕເອງຕອນນັ້ນໄປຈວາດນ້ອງຕຸກນະ. ແມ່ນ. ໂອ້ຍ ແລ້ວແບບນ້ອງບໍ່ຢາກໄດ້ຍິນວ່າ ເອີ່ຍປາກຊື່ເອື້ອຍໂຕເອງມາອີກເທື່ອໜຶ່ງຫັ້ນນະ ນ້ອງບໍ່ຢາກໄດ້ຍິນແລ້ວບ່າວບອດເອີຍ. ຢ່າເພິ່ນ ຄັນອັນມີໂອກາດເຂົ້າໄປນີ້ ຂ້ອຍກໍບໍ່ຈະເຂົ້າໄປປານໃດ ທາງເຂົ້າໄປນະ ແຕ່ວ່າຖ້າໄດ້ເຈີແບບວ່າລະຫວ່າງທາງບ່ອນໃດບ່ອນໜຶ່ງນີ້ ຂ້ອຍຊິບອກລາວຢູ່ ໃຫ້ເພິ່ນເຂົ້າໃຈເລື່ອງຈຸດປະສົງຂອງຜູ້ໃຫຍ່ເພິ່ນຫັ້ນນະ. ມັນຈັ່ງຊິບໍ່ ນ້ອງແຫຼະ ໂອ້ ຈັ່ງບໍ່ຄຽດກັນ ບໍ່ແມ່ນແນວອື່ນດອກ. ເນາະ ນ້ອງແຕ. ແມ່ນໆ. ອັນນີ້ດຽວນີ້ນະ ລາວຄຽດເດ້ ຕາມທີ່ຂ້ອຍເບິ່ງ. ກະຢ່າລາວ ນ້ອງກໍຮູ້ແບບ ມັນຢາກຄຽດກໍຄຽດ ນ້ອງບໍ່ໄດ້ສົນໃຈນະ ໝູ່ຢາກເຮັດແນວໃດກໍເຮັດ. ແຕ່ຈິງມັນກໍ ຂ້ອຍຟັງເອື້ອຍໂຕນີ້ເວົ້າກໍເວົ້າອີ່ຫຼີແລ້ວ ມັນນັ້ນ ຈຸດປະສົງຂອງເພິ່ນນະ ບໍ່ມີຜູ້ທໍ່ແລ້ວ ຄວາມຮັກແພງເພິ່ນນະ ເພິ່ນຊ່ອຍນະ. ເພິ່ນເຮັດເພື່ອອະນາຄົດກັນ ເຈົ້າໄປນະ. ແມ່ນ. ຍັງບໍ່ໄດ້ຂຶ້ນລົດຢູ່ ຕັ້ງແຕ່ປານນະ ຈັກໂມງຈັ່ງຊິຮອດ? ດຽວນີ້ມັນກະຊິ 9 ໂມງແລ້ວ. ນັ້ນແຫຼະ ຍັງບໍ່ເຫັນລົດຢູ່ ແມ່ນລົດຕູ້ກະ ເຂົາເຈົ້າ ພວກເຂົາກໍບໍ່ຈອດ. ໄກແທ້ບໍ່ ອັນຄິວລົດກັບເຮືອນເຂົາເຈົ້ານະ? ບໍ່ໄດ້ ນ້ອງມາລັດຢູ່ທາງນີ້ ແມ່ນບໍ່ ຄິວລົດໄກໄດ້ຢູ່ນາປົງພຸ້ນ. ອໍ ຊິລັດຕາມທາງ ແລ້ວຊິໄປຄິວລົດຊະກ່ອນດຽວນີ້ເນາະ. ບໍ່ໄດ້ລັດຕາມທາງ ແລ້ວກໍຂຶ້ນເມືອບ້ານພຸ້ນແຫຼະ. ອໍ ຂີ່ລົດເມກໍໄດ້ແຫຼະຫວານ້ອງແຕ? ແມ່ນ ລົດເມແຫຼະ ແຕ່ຍັງບໍ່ເຫັນຈັກຄັນຢູ່ດຽວນີ້. ລົດສາຍທາງໄປສະຫວັນເຊໂນກໍຫຼາຍເດ້ ແລ່ນຢູ່ບົນ. ປາກເຊ ເຊສະຫວັນນະ ຊິໄດ້ອັນຕິດຮາວແລ່ນໂດຍສານແລ້ວ ລົດໃຜກໍໄດ້ ບໍ່ໄດ້ເງິນຜ່ອນລົດນະ. ບັດເພິ່ນຈີ້ຈໍ້ບາດດຽວນະ ໂອ້ຍ ນ້ອງກໍຈົນເຮັດຫຍັງບໍ່ຖືກເລີຍ ເພາະວ່ານ້ອງເວົ້າແລ້ວກັບບ່າວໂອລິ ຄັນແມ່ນວ່າອັນນັ້ນນະ ໃຫ້ໄວໆເດີ ເພາະວ່າມັນຊິຮອດດອງແລ້ວຫັ້ນນະ ຄັນແມ່ນວ່າຕົກເປັນມື້ອື່ນນີ້ ໂອ້ຍ ນ້ອງແຮ່ງບໍ່ໄດ້ເມືອ. ຊື້ບັດທ້າວ ເອົາໃຈເພິ່ນຊະກ່ອນ. ແມ່ນ. ເພິ່ນເປັນລູກຄ້າເຮົາເດ້. ຄັນອັນສົມມຸດວ່າຍືດຍາວວັນທີ 15 ໄດ້ບໍ່ ບັດແຮ່ງເຕັກແລ້ວມັນຊິຂັດໃຈກັນອີກ ມັນກໍບໍ່ໄດ້ໄກ. ນັ້ນແລ້ວ ນ້ອງກໍເລີຍບໍ່ຢາກຂັດໃຈປານໃດຫັ້ນນະ. ມັນກໍບໍ່ໄດ້ໄກເນາະ. ບໍ່ເປັນຫຍັງດອກ ຕັ້ງແຕ່ມາຮອດເຊໂນແລ້ວ ອ້າຍຊິແລ່ນໄປຮັບເອົາດອກຊັ້ນນະ. ກາຍເປັນເທັກ ຕອນນີ້ຍັງບໍ່ໄດ້ຂຶ້ນລົດຢູ່ ໂອ້ຍ. ຍ່າງຖ້າ ຍ່າງຕາມທາງຫັ້ນແຫຼະກັບນ້ອງບອຍ. ນ້ອງບອຍຍ່າງຢູ່ບໍ່ທັນຫັນຊັ້ນມາ. ໂອ້ຍ ນ້ອງກໍຍັງປວດແຂ້ງປວດຂາເດ້ ຖ້າມັນຈຳເປັນ. ເປັນໃດ ຖ້າອາກາດຢູ່ທາງນັ້ນລົມຢູ່ບໍ່? ທາງນີ້ຄືລົມໜາວວັນນີ້ ອັນນີ້. ລົມຫັ້ນແຫຼະ ຢູ່ພີ້ກໍລົມຄືກັນ. ແປກແຮງເນາະ ຍາມນີ້ກໍລົມໜາວ. ແມ່ນຫັ້ນແຫຼະ. ເອົາ ໂອເຄເດີ ສາວນ້ອງແຕເດີ. ໂອເຄ ໂອເຄ ກໍແມ່ນໄດ້ຂຶ້ນລົດ ດຽວຊິໂທບອກອີກເທື່ອໜຶ່ງ. ມາຮອດໃກ້ເຊໂນແລ້ວໂທບອກ ຊິແລ່ນອອກຮັບກັນ ມັນຈັ່ງບໍ່ໄດ້ຖ້າກັນ ຈັ່ງບໍ່ເສຍເວລາ. ໂອເຄ. ໂອເຄ ໂອເຄ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ໄດ້ຄຸຍກັບນ້ອງແຕເປັນທີ່ຮຽບຮ້ອຍແລ້ວ ບັດນີ້ນ້ອງແຕເພິ່ນກະກຳລັງອອກມາລໍລົດ ພີ່ນ້ອງ ຍັງບໍ່ມີລົດຢູ່ ກຳລັງຊິມາ ພີ່ນ້ອງ. ໄປໂຮງໝໍກ່ອນ ທາງເບິ່ງອັນ ຮອບທ່ຽງພຸ້ນລະເພິ່ນມາຮອດ ພີ່ນ້ອງ. ດຽວນີ້ກະ 9 ໂມງລະ ພີ່ນ້ອງເອີຍ 9 ໂມງ 10 ໂມງລະ ເພິ່ນກຳລັງຂຶ້ນລົດມາ ແປັບດຽວເນາະ ຂຶ້ນລົດມາ ບໍ່ໄກປານໃດ. 2 ຊົ່ວໂມງກໍຮອດແລ້ວ ພີ່ນ້ອງເອີຍ. ເອົາ ບາດນີ້ມີແຕ່ວ່າລໍເບິ່ງລໍຊົມນຳກັນ ວ່າຊິເປັນແນວໃດເນາະ ຕອນຕໍ່ໄປ ລໍເບິ່ງເດີພີ່ນ້ອງ. ທາງນ້ອງແຕເພິ່ນກໍລີບໄປລີບມາ ເພາະວ່າທາງເຮືອນຊານເພິ່ນມີດອງ ເວົ້າງ່າຍໆຊະ ທາງເອື້ອຍຂອງຜົວເພິ່ນນະ ຊິແຕ່ງດອງ ຊິເອົາຜົວ ບໍ່ແມ່ນຊິເອົາຜົວ ແຕ່ງດອງເຮັດຮີດເຮັດຄອງແຫຼະພີ່ນ້ອງ. ເອົາ ໂອເຄ ບາດນີ້ລໍເບິ່ງເດີພີ່ນ້ອງເດີ.